ມາຕອນນີ້ແມ່ແກ້ວຈະສອນນັກຮຽນເວລາປ້າຍສິ້ນເນາະ ເພິ່ນເອົາສິ້ນມາຮຽນຕັດເນາະ. ເວລາເຮົາປ້າຍຫັ້ນນະ ເຮົາຢາກຮູ້ວ່າສິ້ນລູກຄ້ານີ້ມັນກວ້າງຫຼືມັນແຄບເນາະ. ເວລາເຮົາຫຍິບເສັບແລ້ວປຶບເນາະ ຖ້າເຮົາຈະແທກທັງເວລາຕອນເຮົາຫຍິບເສັບແລ້ວກໍໄດ້ເນາະ. ຕອນນີ້ເວລາເຮົາແທກຕອນໃຫ້ມັນເປັນເສັບເປັນໂຕເນາະ. ນີ້ ຖືວ່າໂຕນີ້ນີ້ນະ ຖືວ່າສິ້ນໂຕນີ້ ເວລາຈັບໂຕນີ້ເສັບສະໂພກເນາະ ເສັບສະໂພກມັນໄດ້ມາດຕະຖານເນາະ. ເບື້ອງນັ້ນກໍມາດຕະຖານແລ້ວ ຈັບຈຶກໃຫ້ມັນຕົງມາດຕະຖານເລີຍ. ທີນີ້ມາປິ່ນມາເບິ່ງໂຕນີ້ບາດນີ້ນະ ນີ້ທາງໜ້າເນາະ. ລູກຈັບໄປຊິ ຈັບໃສ່ບ່ອນແອວເລີຍ. ນີ້ ຖ້າຢາກຮູ້ເນາະ ຖ້າຢາກຮູ້ວ່າສິ້ນນີ້ມັນກວ້າງຫຼືມັນແຄບ ເປັນຫຍັງສິ້ນຈຶ່ງຄ່ອຍກາຍແມ່ນບໍ່? ສິ້ນຈຶ່ງຄ່ອຍກາຍເສັບຂອງລູກແມ່ນບໍ່? ກາຍມານີ້ບັກຫຼາຍໆແມ່ນບໍ່? ສະນັ້ນສິ້ນໂຕນີ້ມັນກວ້າງ ມັນກວ້າງຫຼາຍເນາະ ແອວລູກຄ້ານ້ອຍ ສະໂພກນ້ອຍ ແຕ່ວ່າສິ້ນມັນກວ້າງຫຼາຍ. ເຮົາມີວິທີເຮັດແບບໃດ? ສະນັ້ນເຮົາຕ້ອງກຽນອອກເນາະ ເຮົາກຽນອອກເນາະ. ວິທີກຽນອອກເຮົາເຮັດແນວໃດ? ເຮົາຈະເອົາໂຕນີ້ອອກກ່ອນເນາະ. ຈັບ ເສັບສະໂພກ ມ້າງອອກ ໂຕນີ້ນີ້ ເຫັນບໍ່? ເສັບກາງບ່ອນເຮົາເໜັບນີ້ເນາະ. ອັນນີ້ແມ່ນນ້ອງໆນັກຮຽນເນາະ ເພິ່ນຢາກຮູ້ຈັກວ່າເຮົາປ້າຍແບບນີ້ນະ ສິ້ນມັນຈະໄປແບບໃດເນາະ. ເອົາໂຕນີ້ມາເໜັບໃໝ່. ເອົາ ມ້າງອອກ ເໜັບໃໝ່. ເອົາໂຕນີ້ມາເໜັບເລີຍ. ເໜັບຫຼາຍໆ ເພາະວ່າສິ້ນນັ້ນກວ້າງເດ້ ປະມານ 7 ນິ້ວພຸ້ນແຫຼະ. ເໜັບມາພີ້ ເໜັບພີ້ ເໜັບພີ້. ມາເໜັບໃສ່ບ່ອນນັ້ນ ແລ້ວເຮົາກໍແທກໃໝ່ເນາະ ເຮົາຈຶ່ງຈະໄດ້ສະເປັກຂອງສິ້ນເຮົາເນາະ ກໍຈະປະມານນີ້.